ຕອນນີ້ກະເຮົາມາເວົ້າເລື່ອງອາການຂອງເຮົາ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດໝູ່ສູ່ຄູ່ສູ່ຄົນ. ສຳລັບມື້ນີ້ເຮົາກໍບໍ່ໄດ້ໄປໃສ ຍັງຢູ່ບ້ານເນາະ. ຫຼັງຈາກຝົນເຊົາຕົກ ເຮົາກໍຈະມາຣີວິວບ້ານເນາະທຸກຄົນ. ໂອເຄທຸກຄົນ ມີແຕ່ໄປຕິດຕາມຊົມກັນເລີຍ. ເຮົາຈະມາຣີວິວບ້ານເຮົາ. ນີ້ ໝູ່ບ້ານຂອງພວກເຮົາເນາະ ຫຼັງຈາກຝົນເຊົາຕົກ ກະມາຖາມອາການຂອງພວກເຮົາເນາະ. ນີ້ບ້ານເຂົາເຈົ້າເຕັມເນາະທຸກຄົນ. ນີ້ ເຫດການເຂົ້າຖິ້ມເຮືອນຕົວນີ້ ເອື້ອຍນ້ອງສອງຄົນຕາຍເນາະ. ເພິ່ນຕາຍກະບໍ່ຮູ້ສາເຫດເນາະ. ເຮືອນກະຍັງງາມຢູ່. ອອກເລີຍ. ນີ້ ມາດູທີ່ສາລາຂວັນ ບ້ານຂອງພວກເຮົາ. ນີ້ ນີ້ເຂົາເຈົ້າແຕ້ມເນາະທຸກຄົນ. ຕອນນີ້ເຮົາກໍຈະມາອັບເດດອາການພໍ່ເນາະ. ຫຼັງຈາກ FC ທັງຫຼາຍຢາກເບິ່ງເນາະ ເຮົາກໍຈະມາຖ່າຍ. ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນເນາະ. ຕອນນີ້ກະເຮົາມາເວົ້າເລື່ອງອາການຂອງເຮົາ ເພາະວ່າດົນແລ້ວບໍ່ໄດ້ເຮັດຄລິບ ປະມານ 2 ເດືອນກວ່າ ເນື່ອງຈາກວ່າຕົວເອງປ່ວຍນີ້ແຫຼະພີ່ນ້ອງເອີຍ. ເພາະວ່າມີທັງລູກບ່າວຕ້ອມມາບອກພີ່ໆ FC ທຸກຄົນຄອມເມັນວ່າອາການຂອງເຮົາເປັນຈັ່ງໃດ. ມື້ນີ້ເຮົາມາບອກມາຂ່າວໃຫ້ພີ່ໆ ທຸກຄົນຟັງກ່ຽວກັບອາການຂອງຕົນເອງເນາະ ເນື່ອງຈາກວ່າບໍ່ໄດ້ເຮັດຄລິບ ບໍ່ໄດ້ໄປຖ່າຍຄລິບ ຍ້ອນວ່າເຮົາປ່ວຍພີ່ນ້ອງເອີຍ. ສະພາບອາການຂອງເຮົາທີໜຶ່ງກໍຄືພີ່ນ້ອງເຫັນນີ້ແຫຼະ ຜ່ານມາ ແຕ່ທຳອິດເຮົາກໍລົງເຊກອງເນາະ ໄປປິ່ນປົວຫຼາຍທີ່ຫຼາຍເທື່ອ ສີ່ຫ້າເທື່ອເນາະ ກໍຍັງບໍ່ທັນເຊົາເທື່ອ. ອາການຂອງເຮົາກໍບໍ່ແມ່ນອື່ນທຸກຄົນເອີຍ ເລື່ອງໃນຕົນໂຕນີ້ ບ່ອນອື່ນກໍບໍ່ເປັນຫຍັງ ໜ້າຕາກໍບໍ່ເປັນຫຍັງ ແຕ່ວ່າທາງດ້ານທ້ອງນ້ອຍນີ້ແຫຼະ ໄຂ້ ເຂົ້າປ່າເຂົ້າດົງບໍ່ໄດ້ ເຮັດວຽກເຮັດງານບໍ່ໄດ້ ເພາະວ່າມັນປັ່ນຢູ່ນີ້ແຫຼະ ຢູ່ໜ້າທ້ອງນີ້ແຫຼະ ເຈັບ. ຕອນມັນເປັນກໍເຈັບແຮງ ຕອນມັນເຈັບແລ້ວກໍບີບໃສ່ທາງຫຼັງ ບ່ອນແອວນີ້ແຫຼະ ມັນສອດໃສ່ແອວ ມັນບີບ ລັກສະນະມັນເຈັບແອວ ແລ້ວກໍຮ້ອນ ແລ້ວກໍຂຶ້ນທາງດ້ານເສັ້ນປະສາດ ຂຶ້ນໃສ່ຫົວ ເປັນວິນຫົວ ຄົນເອີຍ. ສະນັ້ນເຮົາຈຶ່ງເລີຍ ຈຶ່ງບໍ່ໄດ້ໄປເຮັດຄລິບ ບໍ່ໄດ້ໄປຖ່າຍຄລິບໃຫ້ພີ່ນ້ອງເບິ່ງ ເພາະວ່າໄດ້ແຕ່ນອນຢູ່ໃນເຮືອນນີ້ແຫຼະ ໄດ້ແຕ່ກິນເຂົ້າຢູ່ໃນເຮືອນ ຍ່າງອອກນອກອອກປ່າອອກດົງບໍ່ໄດ້ ເຈັບແຮງທຸກຄົນເອີຍ. ເພາະວ່າມີພີ່ໆ FC ທີ່ຄອມເມັນບອກບ່າວຕົ້ມມາຖ່າຍອາການຂອງເຮົາເນາະ. ມື້ນີ້ເຮົາຈະມາບອກໃຫ້ພີ່ໆທຸກຄົນຮູ້ ທຸກຄົນຟັງເນາະ. ສຳລັບຕອນນີ້ເຮົາກະບໍ່ສາມາດເຮັດຄລິບແລ້ວເນາະ ຖ້າວ່າມັນບໍ່ດີຂຶ້ນ ມີຫຼາຍຄົນບອກວ່າໄປປິ່ນປົວຢູ່ທາງປະເທດໄທ ຫຼືວ່າຢູ່ທາງໂຮງໝໍໃຫຍ່ ເຮົາກໍບໍ່ສາມາດໄປ ບໍ່ສາມາດໄປປິ່ນປົວແລ້ວ ເງິນຄຳກໍບໍ່ມີ ຍັງແຕ່ລູກກັບເມຍສາມຄົນເນາະ ກ່ຽວເຂົ້າກັນແຕ່ລູກກັບເມຍ ເຮົາກໍບໍ່ໄດ້ໄປ ມີແຕ່ນອນຢູ່ນີ້ແຫຼະ ແຕ່ລະມື້ແຕ່ລະວັນ ເພາະວ່າເຈັບ ເຈັບທ້ອງນ້ອຍນີ້ແຫຼະ. ຕອນໄປກວດຢູ່ໂຮງໝໍກໍຄືທ່ານໝໍເພິ່ນບອກວ່າລຳໄສ້ແກ່ອັກເສບ ແລ້ວກະເສັ້ນປະສາດ ກະແມ່ນຄວາມຈິງ. ເວລາມັນເປັນແຮງນີ້ ມັນປັ່ນແບບສ່ຳໂປຣຕີນນີ້ແຫຼະ ແຖວທ້ອງນ້ອຍ ແລ້ວກະມັນບີບໃສ່ແອວ ເຮົານອນບໍ່ຫຼັບ ແລ້ວກະມັນສົ່ງໃສ່ເສັ້ນປະສາດ ຫົວໜັກ ແລ້ວກະວິນຫົວ. ສະນັ້ນເຮົາເລີຍເຮັດຄລິບບໍ່ໄດ້ ເລີຍບອກອັນລູກຊາຍບ່າວຕ້ອມ ຜູ້ເປັນສືບທອດ ແລ້ວກະເມຍນ້ອງບົວພາເນາະ. ຈັ່ງໃດກໍຂໍເປັນກຳລັງໃຈພີ່ໆທຸກຄົນທີ່ຍັງຮັກຍັງຫ່ວງບ່າວເປືອກ ຍັງຄິດຮອດຄິດເຖິງເນາະ. ມື້ນີ້ເຮົາກໍມາບອກພີ່ໆທຸກຄົນເນາະ ໄດ້ຮັບໄດ້ຮູ້ເລື່ອງສະພາບອາການຂອງເຮົາເນາະ. ຄວາມຈິງເຮົາກໍຢາກໄປຖ່າຍຄລິບໃຫ້ພີ່ນ້ອງເບິ່ງ ຢາກເຂົ້າປ່າເຂົ້າດົງ ຢາກເຮັດໄຮ່ເຮັດສວນ ແຕ່ສະພາບຂອງຕົນເອງບໍ່ດີຂຶ້ນແລ້ວ. ອັນນີ້ກໍຈະເປັນ 2 ເດືອນກວ່າແລ້ວທຸກຄົນເອີຍ. ສະນັ້ນກໍເຮົາຢາກຝາກທາງພີ່ໆທຸກຄົນເນາະ ຢ່າລືມໃຫ້ກຳລັງໃຈທາງນ້ອງບົວພາ ແລ້ວກໍທາງບ່າວຕົ້ມ ຜູ້ເປັນສືບທອດ ກໍຄືລູກຊາຍຂອງເຮົາ. ຈັ່ງໃດກໍຂໍເປັນກຳລັງໃຈພີ່ໆທຸກຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາເນາະ ທີ່ຍັງຮັກຍັງຫວງ ຍັງຄອມເມັນ ຍັງຖາມຫາເຮົາເນາະ. ນັບແຕ່ນີ້ຕໍ່ໄປກໍບາງເທື່ອຄັນບໍ່ດີຂຶ້ນ ເຮົາກໍບໍ່ສາມາດຖ່າຍຄລິບໃຫ້ພີ່ນ້ອງເບິ່ງ ແຕ່ຈັ່ງໃດກໍຢ່າລືມເຂົ້າເບິ່ງເຂົ້າຊົມ ຫຼືວ່າ FC ຂອງເຮົາແຕ່ກ່ອນເນາະ ຢ່າລືມໃຫ້ກຳລັງໃຈທາງລູກຊາຍຂອງເຮົາ ແລ້ວກະເມຍຂອງເຮົາເນາະ. ເຖິງວ່າເຮົາເປັນຈັ່ງໃດກໍຕາມ ຈັ່ງໃດກໍຂໍຝາກເປັນກຳລັງໃຈທາງພີ່ໆ ຫຼືວ່າຢູ່ທາງປະເທດໄທ ຫຼືວ່າຢູ່ທາງປະເທດລາວ ຫຼືວ່າຢູ່ຕ່າງປະເທດ ຂໍເປັນກຳລັງໃຈໃຫ້ບ່າວເປືອກເນາະ ທີ່ຍັງເຈັບຍັງເປັນເນາະ. ມື້ນີ້ເຮົາຈະມາບອກທາງພີ່ໆທຸກຄົນເນາະ ກໍຄືຊິມອບໃຫ້ທາງລູກຊາຍນີ້ແຫຼະເປັນຜູ້ສືບຕໍ່. ຖ້າວ່າອາການຂອງເຮົາດີຂຶ້ນເນາະ ເຮົາກະບາງເທື່ອກະຍັງຊິໄດ້ຖ່າຍໄປ ຖ້າວ່າມັນດີຂຶ້ນ. ຖ້າວ່າອາການຂອງເຮົາບໍ່ດີຂຶ້ນ ກະມີແຕ່ຢູ່ເຮືອນນີ້ແຫຼະ ໃຫ້ມີແຕ່ລູກກັບເມຍໄປເຮັດໄຮ່ເຮັດສວນເນາະ. ຈັ່ງໃດກໍຂໍຂອບອົກຂອບໃຈ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກຄົນທີ່ຍັງຝາກກຳລັງໃຈ ຍັງຄິດຮອດຄິດເຖິງເນາະ ຍັງຮັກຍັງຫ່ວງບ່າວເປືອກ ຍັງຖາມຫາເນາະ. ນາະ. ກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ກໍຂໍຝາກທາງຜູ້ໃຫຍ່ໃຈບຸນໃຈດີ ທີ່ໄດ້ໃຫ້ເງິນຄຳມາກ່ອນເນາະ. ກໍຂໍຝາກທາງແມ່ພົນທີ່ໄດ້ສະໜັບສະໜູນໃຫ້ບ່າວເປືອກປີກາຍ ໄດ້ສົ່ງເງິນມາໃຫ້ ໃຫ້ເຮົາໄປປິ່ນປົວເນາະ. ແລ້ວກໍຂໍຝາກເຖິງພີ່ໆທຸກຄົນທີ່ສະໜັບສະໜູນ ທີ່ເບິ່ງຄລິບເນາະ ທີ່ໃຫ້ເຮົາມີລາຍໄດ້ເນາະ. ກໍຂອບບຸນຂອບຄຸນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຢູ່ກາງເວັນໄດ້ເງິນໝື່ນ ຢູ່ກາງຄືນກໍໄດ້ເງິນແສນເງິນລ້ານເນາະ. ໃຫ້ຢູ່ດີມີແຮງ ໃຫ້ເດີນແມ່ນໄດ້ສະດວກ ຢູ່ໃນເມືອງກໍຂໍໃຫ້ປອດໄພເນາະ. ຂໍຂອບໃຈ.